ເອົາ ສະບາຍດີພໍ່ແມ່ພີ່ນ້ອງ ນີ້ກໍຈະເປັນອີກໜຶ່ງສວນເນາະ ທີ່ວ່າເພິ່ນໄດ້ປູກຫອມບົວ ຫຼືວ່າເປັນຫອມແບງເນາະ ພື້ນບ້ານໂຕນີ້ ແບບຕົ້ນທຶນຕ່ຳເນາະ. ເຊິ່ງວ່າຫອມບົວທີ່ເພິ່ນປູກຢູ່ນີ້ເນາະ ເພິ່ນຈະບໍ່ໄດ້ຂຸດເປັນຮ່ອງເນາະ ບໍ່ໄດ້ຂຸດຂຶ້ນເປັນຮ່ອງ ຄືຄລິບກ່ອນທີ່ວ່າເຮົາໃຫ້ພີ່ນ້ອງໄດ້ເບິ່ງ. ໂຕນີ້ເພິ່ນຈະປູກໃສ່ດິນພຽງໆ ຈັ່ງຊີ້ເລີຍເນາະ. ນີ້ ຄືຈັ່ງວິທີການປູກເພິ່ນກໍຄື ເພິ່ນຈະຕັດຫົວແນວພັນມາແລ້ວເນາະ ຫົວແນວພັນທີ່ວ່າເພິ່ນຊື້ມາ ເພິ່ນຈະຕັດປາຍ ແລ້ວກໍຕັດຮາກມັນອອກ ເພື່ອມາແບ່ງໃຫ້ໄດ້ຫຼາຍຕົ້ນເນາະ. ຈາກພີ່ນ້ອງເຫັນນີ້ ດິນເຮົາຈະບໍ່ໄດ້ເຮັດເປັນຄູເປັນຮ່ອງເນາະ ເຮົາຈະປູກໃສ່ພື້ນດິນພຽງໆ ເລີຍ. ໂຕນີ້ວິທີການປູກເພິ່ນກໍຄືໃຊ້ໄມ້ລຸງເນາະ ບ້ານເຮົາເອີ້ນໄມ້ລຸງ. ມັນຈະເປັນໄມ້ທີ່ວ່າມີຫົວເຫຼັກແຫຼມເນາະ ທີ່ວ່າສຽບເພື່ອໃຫ້ມີຫຼຸມເພື່ອຢອດເມລັດພັນເນາະ. ນີ້ເພິ່ນຈະໃຊ້ໄມ້ລຸງສັກໄປເປັນແຖວເລີຍພີ່ນ້ອງ. ເພິ່ນຈະເຮັດໄລຍະຫ່າງ ກະໄລຍະຫ່າງ ແລ້ວເພິ່ນກໍຈະສັກໄປເປັນແຖວເປັນແຖວ ແລ້ວຜູ້ທີ່ວ່າປູກນຳຫຼັງເພິ່ນກໍເອົາແນວພັນມາຢອດໃສ່ຢອດໃສ່ເນາະ. ໂຕນີ້ກໍຊິປະມານຢູ່ 2 ອາທິດກວ່າໆ ເນາະ ອາຍຸເພິ່ນນີ້. ເພິ່ນກໍປູກງ່າຍໆ ເນາະ. ເມື່ອອາຍຸມັນປະມານ 2 ອາທິດ ຫຼືວ່າອາທິດກວ່າໆ ເພິ່ນກໍຈະໃສ່ປຸ໋ຍ. ທາງເຂດບ້ານເຮົາກໍຈະໃສ່ປຸ໋ຍປະມານສອງລອບເນາະ ສອງເຖິງສາມລອບ ກ່ອນທີ່ຈະເຖິງຍາມຂາຍເນາະ. ປຸ໋ຍເພິ່ນກໍໃສ່ເປັນປຸ໋ຍກາກະຕ່າຍແດ່ ປຸ໋ຍຫົວງົວຄັນໄຖແດ່ ເພິ່ນຈະໃສ່ປະມານນີ້ເນາະ. ມັນຈະແຕກຕ່າງຈາກເຂດທີ່ວ່າອາກາດຮ້ອນເນາະ. ເຂດອາກາດຮ້ອນຄືຈັ່ງເຮົາເຄີຍເຮັດຢູ່ວຽງເນາະ ເຫັນພີ່ນ້ອງເພິ່ນເຮັດຢູ່ວຽງ ເພິ່ນຈະຕ້ອງໄດ້ໃຊ້ລົດໄຖເນາະ. ກ່ອນຊິໄຖເພິ່ນກໍຕ້ອງສີດຢາຂ້າຫຍ້າ ແລ້ວເພິ່ນກໍໃຊ້ລົດໄຖເຮັດຂຶ້ນເປັນຄັນຄູ ເຮັດເປັນຮ່ອງໃຫ້ມັນ ແລ້ວເພິ່ນຈັ່ງໄດ້ສຽບແນວພັນເນາະ. ໂຕນີ້ເຮົາຈະບໍ່ໄດ້ເຮັດຮ່ອງຂຶ້ນເນາະ ບໍ່ໄດ້ຍົກຮ່ອງຂຶ້ນ ເຮົາຈະປູກແບບນີ້ເລີຍ ເພາະວ່າທາງບ້ານເຮົາມັນຈະເປັນດິນມັນຈະລ້ວນເນາະ ດິນຈະລ້ວນຊຸຍ ເປັນດິນປົນຫີນຈັ່ງຊີ້ເນາະ ດິນຈະບໍ່ເປັນດິນແໜ້ນ. ນີ້ເນາະ ເນື້ອດິນຈະເປັນດິນດຳເດີພີ່ນ້ອງ ດິນຈະອ່ອນ ຈະບໍ່ແໜ້ນ ບໍ່ແໜ້ນຄືທາງເຂດອາກາດຮ້ອນ ເພາະວ່າພື້ນທີ່ເຮົາຢູ່ຈະເປັນເຂດປາກຊ່ອງເນາະ. ເພິ່ນປູກບໍລິເວນນີ້ກໍຊິ ນ້ຳໜັກກໍຊິໄດ້ຢູ່ປະມານ ຄັນໂຊກດີເນາະ ກໍຊິໄດ້ຢູ່ 400-500 ກິໂລເນາະ. ແລ້ວນອກຈາກນີ້ເພິ່ນຍັງປູກເນາະ ຫອມປ້ອມ ບ້ານເຮົາເອີ້ນຫອມປ້ອມ ຫຼືວ່າຜັກຊີເນາະ ທາງຝັ່ງໄທເອີ້ນຜັກຊີ. ນີ້ ທົ່ວບໍລິເວນນີ້ຈະແມ່ນເບິດເນາະ. ດ້ານຂ້າງຈະເປັນສວນກາເຟເນາະ. ບໍລິເວນນີ້ຈະແມ່ນເບິດ ເປັນຜັກຫອມປ້ອມເບິດ ຫຼືວ່າຜັກຊີ. ນີ້ ເວລາເພິ່ນປູກ ເພິ່ນຈະໃຊ້ໄມ້ລຸງເນາະ ໄມ້ລຸງສັກໄປເປັນແຖວ ເປັນໄລຍະຫ່າງພໍດີເນາະ. ເຮົາຈະບໍ່ໄດ້ຫວ່ານ ບໍ່ໄດ້ຫວ່ານຄືພີ່ນ້ອງທາງຝັ່ງໄທເພິ່ນເຮັດເນາະ. ເຮົາຈະເອົາໄມ້ລຸງສຽບ ທີ່ວ່າສັກໃຫ້ດິນເປັນຫຼຸມ ແລ້ວເຮົາຈະໃສ່ເມລັດພັນເນາະ ໃສ່ເມລັດພັນລົງໄປ. ການໃສ່ກໍຄື ຕໍ່ໜຶ່ງສຸມເຮົາຈະໃສ່ຢູ່ທີ່ປະມານ 3 ເຖິງ 4 ເມັດ ຫຼືວ່າ 6 ເມັດເນາະ. ເພາະວ່າເມລັດຜັກຊີນີ້ມັນຈະ ໜຶ່ງເມລັດມັນຈະແຕກໄດ້ສອງຕົ້ນເນາະ ຄືເຮົາໃສ່ສາມ ມັນກໍຕ້ອງແຕກຂຶ້ນມາຫົກຕົ້ນເນາະ ຄືຈັ່ງຊີ້ ມັນຈະແຕກຂຶ້ນມາຫຼາຍຕົ້ນ. ແລະເວລາເພິ່ນໃສ່ຈັ່ງຊີ້ແລ້ວ ເພິ່ນກໍ ມັນເລີ່ມປົ່ງແລ້ວ ເພິ່ນກໍເລີ່ມໃສ່ປຸ໋ຍເນາະ. ດຽວເພິ່ນກໍດາຍຫຍ້າອອກ ນີ້ ເສຍຫຍ້າ ບ້ານເຮົາເອີ້ນເສຍຫຍ້າ ຫຼືວ່າຫຼົກຫຍ້າອອກ ລອບໜຶ່ງເນາະ. ອອກລອບໜຶ່ງແລ້ວ ປະມານ 25 ເຖິງ 30 ວັນ ເພິ່ນກໍ ສາມາດຫຼົກຂາຍໄດ້ແລ້ວເນາະ. ທາງນີ້ເຮົາຊິເຮັດບໍ່ຍາກເນາະ ແຕ່ວ່າຖ້າວ່າເຮົາເຮັດບ່ອນເກົ່າ ຊ້ຳໆເດີມໆບ່ອນເກົ່າເນາະ ມັນຈະລາຍ ໃບມັນຈະລາຍ. ຊ່ວງທີ່ວ່າມັນງາມທີ່ສຸດກໍຄືຊ່ວງປະມານເດືອນ 4 ເດືອນ 5 ຂອງຊ່ວງເທດສະການປີໃໝ່ເນາະ. ເພິ່ນກໍຈະເຮັດຕິດເຮືອນເພິ່ນເລີຍ. ຊ່ວງນີ້ກໍເປັນລາຄາເນາະ ແຕ່ວ່າຂອງເພິ່ນນີ້ຈັກຊິໃຫຍ່ທັນລາຄາຫຼືບໍ່ ເພາະວ່າຊ່ວງນີ້ລາຄາຢູ່ທີ່ປະມານ 50,000 ກີບເນາະ ເພິ່ນຮັບຊື້ຢູ່ບ້ານນີ້ກໍ 50,000 ກີບ ຄັນຕີເປັນເງິນໄທກໍປະມານ 80 ບາດເນາະ 70-80 ບາດນີ້ແຫຼະ ກໍບໍ່ແນ່ຊັດເນາະ ເລື່ອງລາຄາ. ນ້ຳນີ້ເຮົາກໍຈະບໍ່ໄດ້ໃຊ້ປ້ຳນ້ຳເລີຍເດ້ພີ່ນ້ອງ ເພິ່ນຈະຕໍ່ມາແຕ່ແຫຼ່ງນ້ຳ ມາແຕ່ໜອງ ທີ່ວ່າຄລິບເຮົາເຄີຍພາໄປເບິ່ງນັ້ນ ເພິ່ນຈະຕໍ່ມາຮອດນີ້. ນ້ຳເພິ່ນກໍຈະເປີດໄດ້ປະມານຫ້າຫົກຫົວສະປຣິງເກີເນາະ ຫຼືວ່າ 10 ຂຶ້ນກັບຂະໜາດທໍ່. ຄືຈັ່ງເພິ່ນປູກຢູ່ນີ້ກໍຂ້າງເຮືອນເພິ່ນເນາະ. ອັນນີ້ກໍເປັນຕົ້ນທຸລຽນເດ້ ຕົ້ນທຸລຽນນີ້ກໍເປັນຕົ້ນທຸລຽນໝອນທອງເນາະ ງາມເນາະຕົ້ນນີ້ ຖືວ່າສົມບູນ ໃບກໍງາມ. ເພິ່ນຈະພືດຫຼາຍຢ່າງເນາະ ປູກ ມີທັງໝາກຫຸ່ງ ຫຼືວ່າມະລະກໍ. ອັນນີ້ຊິເປັນຕົ້ນໝາກເງາະເນາະ ອັນນີ້ເປັນຕົ້ນໝາກເງາະ ກໍຊິມີລຳໄຍເນາະ ພືດທົ່ວໄປນີ້ແຫຼະ ພືດທີ່ວ່າຄົນມັກປູກເນາະ. ບັນຍາກາດກໍຊິປະມານນີ້ແຫຼະພີ່ນ້ອງ. ຫຍ້າເພິ່ນກໍເລີ່ມປົ່ງແລ້ວ ດຽວອີກປະມານ 2-3 ວັນເພິ່ນໜ້າຊິເອົາຫຍ້າອອກເນາະ ອາດຊິດາຍຫຍ້າອອກ. ບັນຫາທີ່ເຈີກັບການປູກຜັກບົ່ວນີ້ກໍຄື ປາຍມັນຈະແຫ້ມເນາະພີ່ນ້ອງ ນີ້ ປາຍມັນຈະອອກເຫຼືອງໆ. ຖ້າວ່າປາຍມັນເຫຼືອງແນວນີ້ແຫຼະ ມັນຕ້ອງໄດ້ໃຊ້ເວລາເດັດອອກເນາະ ເວລາເຮົາມັດເປັນມັດເພື່ອຊິຂາຍສົ່ງຕະຫຼາດ. ຕົ້ນມະລະກໍງາມເນາະ ຕົ້ນເຕ້ຍໆ ມັນກໍໝາກແລ້ວ. ຢູ່ຟາກນະເພິ່ນກໍປູກຄືກັນເນາະ ຢູ່ຟາກທາງ ຄົນລະຟາກທາງກັນ ຂອງເພິ່ນກໍງາມຄືກັນ. ເອົ້າ ຄລິບເຮົາກໍຊິປະມານນີ້ເນາະ. ສຳລັບຜູ້ໃດທີ່ຢາກຮູ້ລາຍລະອຽດຫຼາຍກວ່ານີ້ ກໍຄອມເມັນປະໄວ້ໄດ້ເນາະ ດຽວເຮົາມາອ່ານແລ້ວເຮົາຈະມາຖ່າຍເບິ່ງໃຫ້ເຫັນລາຍລະອຽດກວ່ານີ້. ແຕ່ວ່ານີ້ເຮົາກໍເວົ້າຄ່າວໆ ລາຍລະອຽດມັນກໍມີຫຼາຍກວ່ານີ້ເນາະ ທີ່ວ່າເຮົາເຮັດ. ຈະໃດກໍຝາກກົດຕິດຕາມໃຫ້ແດ່ເດີ.